ສຳລັບຄລິບນີ້ແມ່ນເຮົາຈະມາແນະນຳວິທີການໃຊ້ເມນູໃນໜ້າຕ່າງຂອງ BX Trade ຊຶ່ງເໝາະສຳລັບມືໃໝ່ທີ່ບໍ່ມີຄວາມຮູ້ເລີຍທາງດ້ານການເທຣດເນາະ. ຊຶ່ງກະດານເທຣດທີ່ເຮົາເຫັນຢູ່ ນະ ປັດຈຸບັນກໍຄືກະດານເທຣດຂອງ BX Trade. ໃນ BX Trade ເນາະ ຈະເປັນການເທຣດໃນຮູບແບບຂອງ Binary Option ຊຶ່ງຈະເທຣດໃນ Time Frame ໄລຍະສັ້ນໆເນາະ ກໍຄື 30 ວິນາທີຕໍ່ໜຶ່ງແທ່ງທຽນ. ດຽວເຮົາຈະມາເວົ້າກ່ອນເນາະ, ຫຼັງຈາກທີ່ເຮົາສະໝັກບັນຊີເຂົ້າມາສຳເລັດເປັນທີ່ຮຽບຮ້ອຍເນາະ, ເຮົາຈະເຈີກັບໜ້າຕ່າງນີ້ ແລະ ທີ່ສຳຄັນເນາະ ເວລາທີ່ເຮົາສະໝັກ User ເຂົ້າມາໃໝ່ເນາະ ກໍຈະມີບັນຊີທົດລອງໃຫ້ເຮົາຝຶກເທຣດ. ຊຶ່ງໃນບັນຊີທົດລອງນີ້ກໍຄືຈະເປັນເງິນທົດລອງເນາະ, ຊຶ່ງໄດ້ເສຍຈະບໍ່ເປັນຫຍັງ, ບໍ່ໄດ້ມີຜົນຫຍັງ ແລະ ກຣາຟໃນບັນຊີຈິງກັບກຣາຟໃນບັນຊີທົດລອງຈະເປັນກຣາຟອັນດຽວກັນເນາະ. ຊຶ່ງສຳລັບເງິນທົດລອງເນາະ ກໍຈະໃຫ້ມາຢູ່ 1000. ເວລາທີ່ເຮົາເທຣດໝົດເນາະ ເຮົາກໍສາມາດມາກົດວົງມົນບ່ອນນີ້ ເພື່ອທີ່ຈະໃຫ້ເງິນກັບຄືນມາເປັນ 1000 ຄືເກົ່າເນາະ. ອັນນີ້ກໍຄືຂອງບັນຊີທົດລອງ. ສ່ວນໂຕນີ້ເນາະ ໂຕນີ້ກໍຈະເປັນບັນຊີຈິງ. ຊຶ່ງໃນ BX Trade ເນາະ ກໍຈະແຍກອອກເປັນບັນຊີຈິງ ແລະ ກະເປົາ. ກະເປົາຈະເປັນໂຕທີ່ເກັບ USDT ເນາະ, ສ່ວນບັນຊີຈິງແມ່ນຈະເປັນໂຕທີ່ເຮົາໂອນຍ້າຍອອກມາເທຣດ. ແລະ ຕົວຢ່າງເຊັ່ນວ່າ ເຮົາຕ້ອງການຈະເທຣດບັນຊີຈິງ ແລະ ເຮົາເຕີມເງິນເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ, ເງິນທີ່ເຮົາເຕີມແມ່ນຈະຖືກເກັບໄວ້ໃນກະເປົາ Wallet. ສະນັ້ນ ຖ້າຫາກວ່າເຮົາຈະຢາກທີ່ຈະເອົາອອກມາເທຣດໃນບັນຊີຈິງເນາະ, ເຮົາກໍຕ້ອງມາກົດບ່ອນບັນຊີນີ້ໜຶ່ງຄັ້ງເນາະ ແລະ ມາກົດລູກສອນສະຫຼັບນີ້ໜຶ່ງຄັ້ງ. ເພິ່ນກໍຈະແຍກອອກມາເນາະ, ກໍຈະມີກະເປົາ ແລະ ບັນຊີຈິງ. ຖ້າຫາກວ່າເຮົາຕ້ອງການຈະໂອນຈາກກະເປົາມາບັນຊີຈິງ, ກໍໃຫ້ເຮົາເອົາກະເປົາໄວ້ທາງເທິງເນາະ. ແລ້ວບ່ອນນີ້ກໍຄືມູນຄ່າເນາະ, ມູນຄ່າກໍຄືໂຕທີ່ເຮົາໃສ່ຈຳນວນເງິນທີ່ເຮົາຕ້ອງການຈະເອົາອອກມາເທຣດ. ຕົວຢ່າງເຊັ່ນວ່າ ນຸດຕ້ອງການຈະເອົາອອກມາເທຣດຢູ່ 30 ເນາະ, 30 ຫຼຽນ, 30 ຫຼຽນ ເຮົາກໍພິມ 30 ແລ້ວກໍກົດໂອນຍ້າຍໄດ້ເລີຍເນາະ, ກົດໂອນຍ້າຍບ່ອນນີ້ໄດ້ເລີຍ. ປຶບ ແລ້ວກະຣີບາດໜຶ່ງເນາະ, ເນັດໜ້າຈະຊ້າ. ໂອເຄເນາະ, ເງິນກໍຈະຖືກອອກມາຢູ່ໃນບັນຊີຈິງ ແລະ ເຮົາສາມາດອອກອໍເດີເຮັດທຸລະກຳເທຣດໃນບັນຊີຈິງໄດ້. ແຕ່ຖ້າຫາກວ່າກໍລະນີທີ່ເຮົາເທຣດສຳເລັດເປັນທີ່ຮຽບຮ້ອຍແລ້ວເນາະ, ເຮົາຕ້ອງການທີ່ຈະໂອນໄປເກັບໄວ້ໃນກະເປົາເນາະ, ກໍໃຫ້ເຮົາມາກົດທີ່ບັນຊີຈິງ ແລະ ກົດໄປທີ່ລູກສອນສະຫຼັບຄືເກົ່າເນາະ. ຫຼັງຈາກນັ້ນເນາະ, ຖ້າຫາກວ່າເຮົາຕ້ອງການຈະໂອນຈາກບັນຊີຈິງມາເກັບໄວ້ໃນກະເປົານີ້ເນາະ, ເຮົາຕ້ອງມາກົດລູກສອນສະຫຼັບນີ້ ເພື່ອສະຫຼັບເອົາບັນຊີຈິງມາໄວ້ທາງເທິງ ແລະ ເອົາກະເປົາມາໄວ້ທາງລຸ່ມ ແລະ ໃຫ້ເຮົາທຳການໃສ່ມູນຄ່າ ຫຼື ໃສ່ຈຳນວນເງິນທີ່ເຮົາຕ້ອງການຈະໂອນເຂົ້າມາເກັບໄວ້ໃນກະເປົາຄືນເນາະ. ຖ້າຫາກວ່າເຮົາຕ້ອງການຈະໂອນຍ້າຍມາໝົດເລີຍ, ກໍໃຫ້ເຮົາມາກົດທີ່ສູງສຸດເນາະ ແລ້ວກົດໂອນຍ້າຍໄດ້ເລີຍ. ປຶບ ເງິນກໍຈະຖືກເຂົ້າໄປເກັບໄວ້ໃນກະເປົາເນາະ. ໂຕນີ້ກໍຈະເປັນວິທີການໂອນຍ້າຍເງິນຈາກບັນຊີຈິງກັບກະເປົາ Wallet. ແລະ ທີນີ້ເຮົາມາເບິ່ງໜ້າຕ່າງຂອງແພລດຟອມທີ່ເຮົາເທຣດຢູ່ເນາະ. ສຳລັບເມນູຕ່າງໆເນາະ, ບ່ອນນີ້ກໍຄືຈະເປັນປຸ່ມປັບເງິນເນາະ, ຊຶ່ງປັບເງິນເຮົາຈະປັບຢູ່ນີ້ເນາະ. ປັບເງິນກໍຄືເດີນເງິນຂັ້ນຕ່ຳຢູ່ 1 USDT ຫຼືວ່າ 1 ຫຼຽນ ຕໍ່ໜຶ່ງອໍເດີທີ່ເຮົາເຮັດທຸລະກຳອອກໄປເນາະ, ກໍຄືຂັ້ນຕ່ຳແມ່ນ 1 ຫຼຽນ. ເຮົາກໍສາມາດປັບຢູ່ບ່ອນນີ້ໄດ້ເລີຍ, ປັບເປັນ 1 ເນາະ. ໃນໂທລະສັບກັບໃນ iPad ໃນຄອມກໍຈະເປັນຄ້າຍໆອັນດຽວກັນເນາະ, ເມນູຈະເປັນຄືກັນເບິດ. ສ່ວນບ່ອນນີ້ເນາະ ບວກ 5 ບວກ 10 ບວກ 20 ບວກ 50 ບວກ 100 ແລະກໍ ອໍ. ສຳລັບບວກ 5 ຖ້າຫາກວ່າເຮົາກົດບວກ 5 ເນາະ, ມັນກໍຈະບວກມາຢູ່ນີ້, ບວກ 5 ກໍຈະເປັນ 6 ເນາະ. ເພື່ອວ່າໃຜທີ່ຄ້ານພິມເນາະ ກໍສາມາດກົດບວກ 5 ບວກ 10 ບວກ 20. ສ່ວນ ອໍ ອໍ ນີ້ກໍຄືໄປໝົດໜ້າຕັກ, ໄປໝົດເງິນທີ່ເຮົາມີໃນບັນຊີຈິງນີ້ແຫຼະເນາະ, ອໍ ກໍຄືໄປເບິດເລີຍ. ຕົວຢ່າງວ່າບັນຊີທົດລອງເນາະ, ຕົວຢ່າງວ່າເຮົາມາກົດ ອໍ ແມ່ນບໍ່? ຕົວຢ່າງວ່າເຮົາກົດ ອໍ ປຶບ ເຫັນບໍ່? ມັນກໍຈະປັບເປັນ 1000 ໃຫ້, ກໍຄື all in ເນາະ. ໂຕນີ້ກໍເອີ້ນວ່າ all in ກໍຄືໄປໝົດໜ້າຕັກ, ໄປໝົດເງິນທີ່ເຮົາມີເລີຍ. ຊຶ່ງຈຸດນີ້ນີ້ບໍ່ແນະນຳເນາະ, ທາງທີ່ດີກໍຄືບໍ່ຕ້ອງໄປຮູ້ຈັກປຸ່ມນີ້ເລີຍ ຈະດີທີ່ສຸດເນາະ. ແລ້ວສ່ວນບ່ອນນີ້ກໍຄື ຖ້າຫາກວ່າກໍລະນີທີ່ເຮົາວິນເນາະ ແມ່ນເຮົາຈະໄດ້ກຳໄລຢູ່ທີ່ 95 ເປີເຊັນຕາຍໂຕ, ແຕ່ຖ້າຫາກວ່າກໍລະນີທີ່ເຮົາໄປຜິດທາງ ຫຼື ເຮົາຄາດການຜິດທາງເນາະ, ເຮົາກໍຈະເສຍຢູ່ 100 ເປີເຊັນ. 100 ເປີເຊັນກໍຄືເຮົາອອກໄປເທົ່າໃດ ແມ່ນເຮົາຈະເສຍຢູ່ເທົ່ານັ້ນເນາະ. ສ່ວນບ່ອນນີ້ເນາະ ບ່ອນນີ້ກໍຄືໂຕຄຳນວນກຳໄລໃຫ້ເຮົາອັດຕະໂນມັດ ຄຳນວນທັງທຶນບວກກຳໄລເນາະ. ຕົວຢ່າງວ່າເຮົາໄປ 1000 ຫຼຽນ ຖ້າກໍລະນີທີ່ເຮົາວິນ ເຮົາກໍຈະໄດ້ມາຢູ່ 1950 ຫຼຽນ ແປວ່າກຳໄລ 95% ນັ້ນເອງ ຊຶ່ງຈະເປັນໂຕຄຳນວນອັດຕະໂນມັດໃຫ້ເຮົາ. ສ່ວນບ່ອນນີ້ເນາະ ບ່ອນນີ້ກໍຄືຈະເປັນອີກອິນດິເຄເຕີໜຶ່ງເນາະ ເປັນຕົວຊີ້ວັດທີ່ວັດເປີເຊັນແຮງຊື້ແຮງຂາຍ ຊຶ່ງຈະວັດຈາກແທ່ງທຽນເນາະ ວັດຈາກການເຄື່ອນໄຫວຂອງແທ່ງທຽນນັ້ນເອງ. ສ່ວນປຸ່ມຊື້ເນາະ ປຸ່ມຊື້ ແລະ ປຸ່ມຂາຍໃນ ນະ ທີ່ນີ້ເນາະ ປຸ່ມຊື້ກໍຄື ຖ້າຫາກວ່າປຸ່ມຊື້ ແລະ ປຸ່ມຂາຍເປັນສີເຂັ້ມແບບນີ້ເນາະ ແປວ່າເຮົາສາມາດກົດຊື້ກົດຂາຍໄດ້ພາຍໃນເວລາທີ່ກຳນົດຢູ່ນີ້ເນາະ. ໂຕນີ້ກໍຄືເວລາທີ່ກຳນົດ ຈະຢູ່ທີ່ 30 ວິເນາະ. ເມື່ອເວລາໝົດ 30 ວິປຶບ ແທ່ງທຽນປັດຈຸບັນນີ້ນະ ແທ່ງທຽນກໍຈະປ່ຽນເປັນແທ່ງໃໝ່ທັນທີ. ຕົວຢ່າງວ່າໃນອໍເດີນີ້ເນາະ ເຮົາວິເຄາະອີ່ຫຍັງສຳເລັດແລ້ວເນາະ. ຕົວຢ່າງວ່າເຮົາໄປຂາຍປຶບ ຖ້າຫາກວ່າປຸ່ມຊື້ ແລະ ປຸ່ມຂາຍເປັນສີຈາງແບບນີ້ ແປວ່າເຮົາບໍ່ສາມາດອອກອໍເດີໄດ້ ເນື່ອງຈາກວ່າຕານີ້ເປັນຕາລໍຜົນວ່າໃຜທີ່ເຮັດທຸລະກຳອອກໄປໃນເມື່ອກີ້ນີ້ເນາະ ຕ້ອງມາລຸ້ນວ່າອໍເດີນີ້ນີ້ນະ ຈະໄດ້ຫຼືຈະເສຍ. ຕົວຢ່າງເຊັ່ນວ່າໃນອໍເດີນີ້ ອໍເດີເມື່ອກີ້ນີ້ເນາະ ເຮົາກົດຂາຍ ຖ້າຫາກວ່າໄມ້ນີ້ເນາະ ແທ່ງປັດຈຸບັນນີ້ປິດຂາຍພາຍໃນເວລາ 30 ວິທີ່ກຳນົດ ກໍຄືເຮົາຈະວິນແບບນີ້ເນາະ ແປວ່າເຮົາຈະມີກຳໄລແບບນີ້. ແຕ່ຖ້າສົມມຸດວ່າເຮົາໄປຂາຍແລ້ວແທ່ງປັດຈຸບັນມັນຂຶ້ນຊື້ພາຍໃນເວລາທີ່ກຳນົດ 30 ວິ ແປວ່າເຮົາຈະເສຍເນາະ ເຮົາອອກໄປເທົ່າໃດແມ່ນເຮົາຈະເສຍເທົ່ານັ້ນ. ເນາະ ກໍຈະເປັນປະມານນີ້. ສ່ວນບ່ອນນີ້ເນາະ ບ່ອນທີ່ເປັນດ້ານຂ້າງບ່ອນນີ້ ບ່ອນນີ້ກໍຄືລ້ວນແລ້ວແຕ່ເປັນລາຄາຂອງສິນຊັບ ຫຼືວ່າລາຄາຂອງສະກຸນເງິນນັ້ນໆເນາະ. ຊຶ່ງຖ້າຫາກວ່າມັນຂຶ້ນລາຄາບ່ອນສີຂຽວນີ້ນະ BTC USDT ສີແດງແບບນີ້ ສີແດງ ສີຂຽວແບບນີ້ ແປວ່າປັດຈຸບັນນີ້ນະ ກາຟຢູ່ໃນລາຄານີ້ເລີຍ ກາຟຢູ່ໃນລາຄາທີ່ມັນບອກນີ້ເລີຍ. ສ່ວນໂຕນີ້ເນາະ ໂຕນີ້ກໍຄືຈະເປັນໂຕທີ່ເຮົາເທຣດຢູ່ ໂຕທີ່ເຮົາເບິ່ງຢູ່ນະປັດຈຸບັນເນາະ ຈະເປັນກາຟຂອງ BTC. ຖ້າຫາກວ່າເຮົາຕ້ອງການຈະປ່ຽນເທຣດໃນສະກຸນເງິນອື່ນ ຫຼືວ່າກຣາຟອື່ນເນາະ ເຮົາສາມາດມາກົດໝາຍບວກນີ້ໄດ້ເລີຍ. ນີ້ກໍຈະມີກາຟຫຼາຍໆອັນເນາະ ໂຊຂຶ້ນມາໃຫ້ເຮົາເລືອກວ່າເຮົາຈະເລືອກເທຣດໂຕໃດ ເທຣດສະກຸນເງິນໃດ. ກໍຈະມີຫຼາກຫຼາຍສະກຸນເງິນເນາະ ບໍ່ວ່າຈະເປັນ BTC Ethereum BNB Solana Sui ແລ້ວກໍຈະມີຫຍັງອີກຫຼາຍເນາະ ກໍຈະມີ XRP Dogecoin ຫຼືວ່າທອງຄຳເນາະ. ກໍຈະມີຫຼາກຫຼາຍກາຟ ຫຼາກຫຼາຍສະກຸນເງິນໃຫ້ເຮົາເລືອກເທຣດ ແລະ ແຕ່ລະສະກຸນເງິນເນາະ ກາຟກໍຈະບໍ່ຄືກັນ ລາຄາມັນກໍຈະບໍ່ຄືກັນເນາະ. ຄືໂຕນີ້ລາຄາ Sui ກໍຈະຢູ່ທີ່ປະມານນີ້ເນາະ. ຊຶ່ງການເດີນຂອງແທ່ງທຽນແມ່ນຄືກັນເນາະ ຄືກັນ ກໍຄື 30 ວິຄືກັນ. ຕົງນີ້ກໍຄື FX Indicator ກໍຄືໂຕທີ່ເຮົາສາມາດເພີ່ມຕົວຊີ້ວັດເຂົ້າຊ່ວຍໃນການວິເຄາະຂອງເຮົາ. ຫຼາຍໆຄົນກໍໜ້າຈະເຄີຍເຫັນຜ່ານໆເນາະ ທີ່ເຄີຍມີເຂົາເຈົ້າອອກມາເຮັດຄລິບສອນໃຊ້ MACD RSI Moving Average ຫຼືວ່າ Bollinger Band ອີ່ຫຍັງຕ່າງໆເນາະ ເຂົາເຈົ້າກໍຈະມາເພີ່ມໃນ Indicator ບ່ອນນີ້ແຫຼະເນາະ ມາຄົ້ນຫາໃນ Indicator ແບບນີ້ ກົດຂຶ້ນໄປແລ້ວເຮົາກໍເສີດເອົາ Indicator ທີ່ເຮົາຕ້ອງການຈະເອີ້ນອອກມາໃຊ້ເນາະ. ຕົວຢ່າງເຊັ່ນວ່າ ເຮົາຕ້ອງການຈະໃຊ້ເສັ້ນ Bollinger Band ເນາະ ໂຕນີ້ກໍຄື Bollinger Band ໂຕນີ້ MACD Moving Average Net Volume RSI ເສັ້ນ Stoch Volume William Fractal ເນາະ. ຖ້າເຮົາຕ້ອງການຈະເອີ້ນໃຊ້ ເຮົາກໍຄລິກທີ່ Indicator ໜຶ່ງຄັ້ງ Indicator ກໍຈະໂຊຂຶ້ນມາໃຫ້ເຮົາຢູ່ນີ້ທັນທີເລີຍ. ໂຕນີ້ກໍຈະເປັນ Indicator ຂອງ Bollinger Band ເນາະ. ຖ້າຫາກວ່າເຮົາບໍ່ຕ້ອງການໃຊ້ Indicator ເນາະ ເຮົາສາມາດມາຄລິກທີ່ BB ຢູ່ນີ້ ກໍຄືຊື່ Indicator ເນາະ. ເວລາເຮົາເພີ່ມໂຕໃດມາ ມັນຈະມາໂຊຢູ່ນີ້ແຫຼະ ໂຊຢູ່ລຸ່ມໆນີ້ເນາະ. ໜຶ່ງກໍຄືກົດທີ່ເສັ້ນ BB ຫຼືວ່າມາກົດທີ່ເສັ້ນ Indicator ນີ້ໜຶ່ງຄັ້ງເນາະ. ກົດປຶບນີ້ ກໍຈະມີໝາຍໄຂວ້ຕີນກາເນາະ. ອັນນີ້ກໍຄືລົບ Indicator ນັ້ນອອກ Indicator ທີ່ເຮົາບໍ່ຕ້ອງການໃຊ້ເນາະ. ໂຕນີ້ກໍຄືຕັ້ງຄ່າ ຕັ້ງຄ່າເພື່ອ ບາງຄົນກະອາດຈະມີເທັກນິກເປັນຂອງຕົວເອງ ຕັ້ງຄ່າໃຫ້ເສັ້ນແມ່ນຍຳຂຶ້ນ ອີ່ຫຍັງຕ່າງໆ ກະວ່າກັນໄປເນາະ. ຊຶ່ງອັນນີ້ແມ່ນເຮົາຈະສອນໃນ EP ຕໍ່ໄປເດີ ສຳລັບການຕັ້ງຄ່າ Indicator ຕັ້ງແບບໃດເພື່ອໃຫ້ມັນແມ່ນຍຳຂຶ້ນເນາະ. ສຳລັບໃຜທີ່ຢາກຮຽນເນາະ ກົດຕິດຕາມໄວ້ເລີຍ ດຽວອັບຄລິບລົງໃຫ້. ຖ້າວ່າເຮົາບໍ່ຕ້ອງການໃຊ້ ເຮົາກໍກົດໝາຍຜິດອອກເນາະ Indicator ກໍຈະຫາຍໄປທັນທີ. ສ່ວນສຳລັບ ເມນູດ້ານລຸ່ມນີ້ເນາະ. ເມນູດ້ານລຸ່ມນີ້ກໍຄືໂຕທີ່ຕົກແຕ່ງ ຫຼືວ່າຕົວຊ່ວຍຂອງເຮົາ ເພື່ອໃຊ້ໃນການມາກຈຸດເຂົ້າຊື້ ຈຸດເຂົ້າຂາຍເບາະ ຫຼືວ່າຕີຖານຮັບຖານຕ້ານອີ່ຫຍັງຕ່າງໆເນາະ ເຮົາສາມາດເອີ້ນໃຊ້ໄດ້. ຕົວຢ່າງເຊັ່ນວ່າ ເຮົາຕ້ອງການຈະເອີ້ນໃຊ້ໂຕທີ່ຕີເສັ້ນຖານຮັບຖານຕ້ານເນາະ ກໍມາຄລິກໂຕນີ້ເລີຍ ປຶບ ກໍຈະມີຫຼາກຫຼາຍອິນດິເຄເຕີໂຊຂຶ້ນມາຮອງມາອີກເນາະ. ສຳລັບເສັ້ນເທຣນລາຍເນາະ ເສັ້ນເທຣນລາຍຈະເປັນອິນດິເຄເຕີທີ່ເຮົາສາມາດກຳນົດສັ້ນຍາວຂຶ້ນລົງໄດ້ເນາະ. ສຳລັບໂຕນີ້ເນາະ ໂຕທີສອງນີ້ກໍຈະເປັນລູກສອນ ໂຕທີສາມນີ້ກໍຈະເປັນເລເນາະ ກໍຄືການວັດຂ້າງດຽວເນາະ. ນີ້ ວັດຂ້າງດຽວແບບນີ້ເນາະ ຈະເປັນແບບນີ້ນັ້ນເອງ. ສ່ວນເທຣນລາຍໂຕທຳອິດສາມາດຂີດສັ້ນຍາວໄດ້ເນາະ ຂຶ້ນລົງໄດ້. ແລະກໍຈະເປັນໂຕນີ້ເນາະ ໂຕນີ້ກໍຄືເວລາທີ່ເຮົາຄລິກເຂົ້າປຶບ ມັນກໍຈະເປັນເສັ້ນຊື່ຍາວເລີຍ ໂດຍທີ່ເຮົາບໍ່ຕ້ອງກຳນົດ. ຕົວຢ່າງວ່າ ເຮົາລາກຈຸດໂຕນີ້ຂຶ້ນມາ ມາກໄວ້ບ່ອນທີ່ເຮົາຕ້ອງການຈະຕີຖານເນາະ ກໍຄືນີ້ເຮົາລາກຂຶ້ນລາກລົງມາ. ຖ້າເຮົາສົມມຸດວ່າ ເຮົາຈະຕີຖານຢູ່ຕົງລາຄານີ້ເນາະ ເຮົາຄລິກໜ້າຈໍບາດໜຶ່ງປຶບ ກໍຈະໄດ້ເສັ້ນໂຕນີ້ມາເນາະ ເສັ້ນອິນດິເຄເຕີແບບນີ້ເລີຍ. ມັນກໍຈະເປັນເສັ້ນຍາວໆໃຫ້ແບບນີ້ ບໍ່ມີວັນສຸດເລີຍເນາະ. ຖ້າເຮົາຕ້ອງການຈະລົບ ກະຄລິກທີ່ເສັ້ນໜຶ່ງຄັ້ງ ຄລິກເສັ້ນໜຶ່ງຄັ້ງ ແລ້ວກໍກົດລົບໄດ້ເລີຍ. ໂຕນີ້ກໍຄືໂຕທີ່ເລືອກຂະໜາດວ່າເຮົາຢາກໄດ້ເສັ້ນນ້ອຍເສັ້ນໃຫຍ່ສ່ຳໃດເນາະ. ສ່ວນໂຕນີ້ກໍຄືການເລືອກຮູບແບບເສັ້ນວ່າເຮົາຢາກໄດ້ເປັນເສັ້ນລຽບບໍ ເຫັນບໍ່? ຢາກໄດ້ເປັນເສັ້ນແບບນີ້ບໍ ເສັ້ນແບບນີ້ບໍ ຫຼືວ່າເສັ້ນລຽບ. ໂຕນີ້ກໍຄືການເລືອກຂະໜາດ ກໍຈະມີນ້ອຍສຸດ ໃຫຍ່ສຸດເນາະ ກໍຈະມີຕາມຂະໜາດທີ່ເຮົາຕ້ອງການໄດ້ເລີຍ. ສ່ວນບ່ອນນີ້ກໍຄືໂຕທີ່ປ່ຽນສີເສັ້ນເນາະ ເຮົາຢາກໄດ້ສີໃດເຮົາກະເລືອກໄດ້ຕາມໃຈເລີຍ. ສ່ວນບ່ອນນີ້ກໍຄືບ່ອນລົບເນາະ ຖ້າຫາກເຮົາບໍ່ຕ້ອງການໃຊ້ ເຮົາກໍກົດລົບອອກໄດ້ເລີຍ. ກໍຈະເປັນປະມານນີ້ເນາະ ສຳລັບເມນູຕ່າງໆໃນດ້ານນີ້. ສ່ວນໂຕນີ້ກໍຈະເປັນບິກຂີດເນາະ ອັນນີ້ກໍຈະເປັນໂຕທີ່ມາກເນາະ ກໍຄືແບບນີ້. ຖ້າເຮົາບໍ່ຕ້ອງການໃຊ້ ເຮົາກໍລົບອອກ. ສ່ວນໂຕນີ້ກໍຄືໂຕທີ່ມາກສີ່ຫຼ່ຽມແບບນີ້ເນາະ. ປະມານນີ້ເນາະ ກະລອງເອົາໄປຝຶກໃຊ້ແຕ່ລະຢ່າງແຕ່ລະອັນເບິ່ງເນາະ ກໍຄືເປັນການຕົກແຕ່ງໜ້າກາຟໜ້າກະດານເທຣດຂອງເຮົານັ້ນເອງ. ທີນີ້ເນາະ ເຮົາຈະມາເວົ້າໃນເລື່ອງຂອງຕົວຢ່າງວ່າ ເຮົາເພີ່ມເສັ້ນແບບນີ້ຫຼາຍໆ ແລ້ວເຮົາບໍ່ຢາກລົບເທື່ອລະອັນເນາະ ເຮົາບໍ່ຢາກລົບເທື່ອລະອັນ ກໍໃຫ້ເຮົາມາລົບບາດດຽວເລີຍຢູ່ນີ້ເນາະ ຢູ່ບ່ອນປຸ່ມຖັງຂະຫຍະນີ້ນະ. ປຶບ ແລ້ວມາເລືອກເນາະ ໂຕນີ້ກໍຄືຈະລົບສຳລັບເສັ້ນທີ່ມັນຂີດຂວາງ ກໍຄືເສັ້ນຈຳພວກນີ້ເນາະ. ສ່ວນໂຕທີສອງກໍຄືລົບອິນດິເຄເຕີທີ່ເຮົາເພີ່ມເອີ້ນມາໃຊ້ຫັ້ນເນາະ ບໍ່ວ່າຈະເປັນ Bollinger Band MACD ຫຼືອີ່ຫຍັງຕ່າງໆ ມັນຈະລົບອອກເບິດ ເຄຍໃຫ້ອອກເບິດເນາະ. ສຳລັບໂຕທີສາມກໍຄືລົບທັງເສັ້ນຂີດຈຳພວກນີ້ເນາະ ແລ້ວກໍລົບທັງອິນດິເຄເຕີອອກນັ້ນເອງ. ຕົວຢ່າງວ່າ ນຸດຕ້ອງການຈະລົບເສັ້ນຂີດທີ່ເຮົາຂີດຢູ່ນີ້ອອກເນາະ ເຮົາບໍ່ຢາກລົບເທື່ອລະເສັ້ນ ແຕ່ເຮົາຢາກລົບເບິດບາດດຽວ ກໍມາຄລິກ ຣີມູຟສອງ ໂຕທີໜຶ່ງນີ້ ແລ້ວມັນກໍຈະລົບອອກໃຫ້ອັດຕະໂນມັດເນາະ. ໂອເຄ ກໍຈະເປັນປະມານນີ້ນະ ສຳລັບເມນູໜ້າຕ່າງຂອງ BX Trade ເນາະ. ແລ້ວກໍມາເວົ້າໃນເລື່ອງຂອງການຊື້ຂາຍເນາະ. ການຊື້ຂາຍໂຕນີ້ກໍຄືຈະເປັນໂຕທີ່ ການຊື້ຂາຍໂຕນີ້ເນາະ ຈະເປັນໂຕທີ່ໂຊປະຫວັດທີ່ເຮົາອອກອໍເດີນີ້ແຫຼະ ປະຫວັດທີ່ເຮົາອອກອໍເດີ ແລ້ວກໍຈະມີວັນທີ ແລ້ວກໍຈະມີເວລາທີ່ເຮົາເຮັດທຸລະກຳໃນຕະຫຼາດອອກອໍເດີນັ້ນເອງເນາະ. ຄັນອໍເດີໃດທີ່ມັນເສຍເນາະ ມັນກໍຈະເປັນສູນແບບນີ້ ຖ້າອໍເດີໃດທີ່ມັນວິນ ມັນກໍຈະເປັນບວກແບບນີ້ເນາະ. ສ່ວນປະຫວັດເນາະ ປະຫວັດໂຕນີ້ ປະຫວັດອີກໂຕໜຶ່ງເນາະ ປະຫວັດໃນຫ້ອງນີ້ກໍຄືປະຫວັດທີ່ເຮົາເຮັດທຸລະກຳໄປພາຍໃນມື້ເນາະ. ຕົວຢ່າງເຊັ່ນວ່າມື້ນີ້ ໂຕນີ້ກໍຄືຈະເປັນປະຫວັດເທຣດຂອງເຮົາ ບັນຊີຈິງເນາະ ກໍຈະສະຫຼຸບວິນເຣດສະເພາະມື້ນີ້ເນາະ ວ່າເຮົາອອກໄປຫຼາຍສ່ຳໃດ ແລ້ວກໍຈະເປັນສະຫຼຸບກຳໄລເນາະ ແລ້ວກໍປະລິມານການຊື້ຂາຍທັງໝົດເນາະ ແລ້ວກໍຈະເປັນອໍເດີທີ່ເຮົາເຮັດທຸລະກຳອອກໄປ ໄດ້ເສຍອີ່ຫຍັງ ເຮົາກະອອກເວລາໃດ ເຮົາກະເບິ່ງຍ້ອນຫຼັງໃນຕົງປະຫວັດນີ້ໄດ້ເນາະ. ຊຶ່ງເຮົາສາມາດເບິ່ງໄດ້ມື້ນີ້ 7 ມື້ລ່າສຸດ ຫຼືວ່າປັບແຕ່ງເບິ່ງເປັນເດືອນກໍໄດ້ເນາະ. ກໍຈະເປັນປະມານນີ້ສຳລັບຫ້ອງປະຫວັດ. ສ່ວນຫ້ອງຕະຫຼາດເນາະ ເມນູຂອງຕະຫຼາດ ຕະຫຼາດໂຕນີ້ຈະເປັນກະດານເທຣດຂອງຮູບແບບຂອງສະປອດເນາະ ຊຶ່ງຈະເປັນການຖືຫຼຽນ ຫຼືວ່າເທຣດແບບຖືສິນຊັບນັ້ນເອງ. ມາເວົ້າໃນເລື່ອງຂອງກະເປົາເງິນ. ສຳລັບກະເປົາເງິນ ກະເປົາເງິນກໍຈະມີຍອດລວມ ຍອດ USDT ທີ່ເຮົາມີທັງໝົດໃນກະເປົາເນາະ. ກໍຈະມີເມນູຂອງການເຕີມເງິນ, ເມນູຂອງການຖອນເງິນ ແລ້ວກະເມນູຂອງການໂອນຍ້າຍ. ສຳລັບການເຕີມເງິນເນາະ, ເຕີມເງິນນີ້ເຮົາກໍຈະມີເລກ ID ເນາະ, ເຮົາກໍຈະມີເລກ ID ທີ່ໃຊ້ສຳລັບເຕີມເງິນແບບພາຍໃນເນາະ, ແລ້ວກໍຈະມີເລກກະເປົາທີ່ໃຊ້ສຳລັບເຕີມເງິນແບບພາຍນອກ. ຫ້ອງຂອງການຖອນເງິນເນາະ, ຖອນເງິນນີ້ກໍຄືຈະເປັນການຖອນເງິນຮູບແບບພາຍໃນ. ພາຍໃນກໍຄືຈະຊື້ຂາຍຜ່ານກຸ່ມເນາະ. ສຳລັບພາຍນອກ, ພາຍນອກກໍຄືຈະຊື້ຂາຍຜ່ານບລັອກເຊນນອກເນາະ ທີ່ຮອງຮັບກະເປົາຂອງ USDT BEP20. ຊຶ່ງສຳລັບການຝາກຖອນແມ່ນເຮົາຈະອະທິບາຍເພີ່ມເຕີມໃນ EP ຕໍ່ໄປ. ສຳລັບຫ້ອງຂອງການໂອນຍ້າຍເນາະ, ໂອນຍ້າຍກໍຄືວິທີການໂອນຍ້າຍກະເປົາໄປບັນຊີຈິງຫັ້ນແຫຼະເນາະ ທີ່ເຮົາເຄີຍສອນໄປໃນຕົ້ນຄລິບ. ເວົ້າໃນເລື່ອງຂອງພັນທະມິດເນາະ, ພັນທະມິດນີ້ຈະເປັນການສ້າງລາຍໄດ້ອີກໜຶ່ງຊ່ອງທາງຂອງ BX Trade ເນາະ, ກໍຄື VIP Member ຫຼື ການເຮັດ Marketing ໃຫ້ກັບແພລດຟອມ ໂປຣໄຟລ໌ເນາະ. ສຳລັບໂປຣໄຟລ໌ເນາະ, ໂປຣໄຟລ໌ກໍຈະມີເລກ ID ຊຶ່ງເລກ ID ນີ້ສຳຄັນເນາະ ເພາະວ່າໃຊ້ໃນການເຕີມເງິນແບບພາຍໃນ, ແລ້ວກໍຈະມີ Gmail ເນາະ, ແລ້ວກໍຈະມີການຢືນຢັນຕົວຕົນ, ການສ້າງ 2FA ສ້າງທຸລະກຳເນາະ. ຕົວນີ້ກໍຄືໂປຣໄຟລ໌ ເວລາທີ່ເຮົາສະໝັກບັນຊີເຂົ້າມາໃໝ່ເນາະ, ເຮົາສາມາດມາສ້າງ 2FA ສ້າງທຸລະກຳໃນຫ້ອງຂອງໂປຣໄຟລ໌ນີ້ໄດ້ເລີຍ. ແລະ ເມນູສຸດທ້າຍເນາະ ກໍຄືກ່ອງຂອງຂວັນ. ສຳລັບກ່ອງຂອງຂວັນນີ້ຈະມີທຸກມື້ເນາະ, ສາມາດຮັບໄດ້ທຸກມື້, ຊຶ່ງຮັບໄດ້ມື້ລະໜຶ່ງຄັ້ງເທົ່ານັ້ນເນາະ. ສຳລັບກ່ອງຂອງຂວັນກໍຈະມີເງື່ອນໄຂຢູ່ບ່ອນນີ້ເນາະ, ເຮົາສາມາດຄລິກເຂົ້າມາອ່ານເງື່ອນໄຂໃນແຕ່ລະກ່ອງໄດ້ເນາະ. ຕົວນີ້ກໍຄືເງື່ອນໄຂເນາະ, ເງື່ອນໄຂຂອງກ່ອງຂອງຂວັນແຕ່ລະກ່ອງ. ຖ້າຫາກເຮົາຕ້ອງການຈະເປີດໄດ້ ເຮົາກໍຕ້ອງເຮັດໃຫ້ຕົງ ແລະ ກະຖືກຕ້ອງຕາມເງື່ອນໄຂທີ່ທາງແພລດຟອມກຳນົດນັ້ນເອງເນາະ. ຊຶ່ງປັດຈຸບັນນີ້ນຸດເຫັນຫຼາຍໆຄົນໄດ້ເປີດ ກໍຈະເປັນໃນສ່ວນຂອງຊະນະຫ້າອໍເດີຕິດຕໍ່ກັນເນາະ. ເງື່ອນໄຂເວລາເຮົາກົດບ່ອນນີ້ມາປຶບ ນີ້ກໍຈະເປັນເງື່ອນໄຂຂອງທາງແພລດຟອມເນາະ. ກໍຈະເປັນປະມານນີ້ເນາະ ສຳລັບພື້ນຖານໜ້າຕ່າງຂອງ BX Trade. ສຳລັບໃຜທີ່ມັກຮຽນເທຣດເນາະ ກໍກົດຕິດຕາມໄວ້ເລີຍ, ດຽວ EP ຕໍ່ໄປເຮົາຈະມາສອນວິທີການເທຣດ ແລະ ເທັກນິກການເກັງກຳໄລໃນຕະຫຼາດໃຫ້ເດີ້.